ອ້າວ ນີ້ກໍຄືສະພາບຄອກຂີ້ເຫຼັກຂອງເຮົາເນາະ. ສະພາບຄອກຂີ້ເຫຼັກຂອງເຮົາກໍຈະປະມານນີ້ ເປີດ 24 ຊົ່ວໂມງເລີຍ ເປີດ 24 ຊົ່ວໂມງ ເປີດ 24 ຊົ່ວໂມງ. ຫຼັງຈາກເປີດແລ້ວເປັນແນວໃດ ກໍມາເບິ່ງໂຕຈິລິກຂອງເຮົານຳກັນເນາະ. ອັນນີ້ກໍຄືສະພາບໂຕຈິລິກຂອງເຮົາ ສະພາບໂຕຈິລິກຂອງເຮົາກໍຈະປະມານນີ້ ໂຕໃຫຍ່ ໂຕຕຸ້ຍ ໂຕພີ ປະມານນີ້ເນາະ ປະມານນີ້. ດຽວໃຫ້ເບິ່ງໃກ້ໆກັນຊິເດີ. ແນ່ ໂຕຕຸ້ຍໂຕພີເນາະ ໂຕຕຸ້ຍໂຕພີອີ່ຫຼີ ໄຂ່ອ່າງລາງເລີຍ ໄຂ່ອ່າງລາງເລີຍນະ. ມັນສຸດຍອດອີ່ຫຼີ ສຸດຍອດອີ່ຫຼີ. ນີ້ ນີ້ ນີ້ເນາະ ກິນອາຫານເກັ່ງ. ນີ້ສະພາບກໍຈະປະມານນີ້ ສະພາບກໍຈະປະມານນີ້ ສະພາບກໍຈະປະມານນີ້. ອາຫານເສີມມິນເນຣອລໄບໂອຕິກຂອງເຮົາ ຂອບໃຈ ຂອບໃຈມິນເນຣອລໄບໂອຕິກ ສຸດຍອດເລີຍ ສຸດຍອດເລີຍ ສຸດຍອດ ສຸດຍອດ. ເອົາ ເຫັນເຈົ້າເຂົາກໍເກັບກັນ ເອົາ ນີ້ ເອົາ ນີ້ ມິນເນຣອລໄບໂອຕິກເນາະ ມິນເນຣອລໄບໂອຕິກ ເປັນເຫດເລີຍ ເປັນເຫດເລີຍ ເປັນເຫດ ເປັນເຫດ ມິນເນຣອລໄບໂອຕິກ ມິນເນຣອລໄບໂອຕິກ. ປຶບ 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 ປຶບ. ອ້າວ ໃຫ້ເບິ່ງສະພາບລວມຄອກ ປະມານນີ້ ປະມານນີ້ ໂລ່ງໂຈ້ງເລີຍ. ມີການທົດສອບວ່າເບື້ອງແດດສ່ອງຊິເປັນແນວໃດ ແລ້ວກໍເບື້ອງແດດບໍ່ສ່ອງຊິເປັນແນວໃດພ້ອມເນາະ. ເບື້ອງນີ້ແດດບໍ່ສ່ອງ ເບື້ອງນີ້ແດດສ່ອງ ມັນຊິເປັນແນວໃດ? ຖ້າເບິ່ງສະພາບຜົນງານ ຜົນການທົດລອງຄັ້ງນີ້ ຜົນການທົດລອງຊິເປັນແນວໃດ? ຖ້າເບິ່ງຜົນການທົດລອງ ສະພາບຄອນໂດ ຄອນໂດ ຄອນໂດເນາະ. ລອບນີ້ແຕະໄຂ່ໝົດ ກໍເລີຍເຮັດແບບນີ້. ລອບນີ້ແຕະໄຂ່ໝົດ ກໍເຮັດແບບນີ້ກ່ອນ. ອ້າວ ຂອບໃຈ ຂອບໃຈ.